ຊິໃຊ້ເງິນ 60 ບາດໃຫ້ຢູ່ໄດ້ໜຶ່ງວັນນະທຸກຄົນເນາະ. ລາບໝູ ເອົາໝູສັບຢູ່ຫ້ອງມາລາບ ແລ້ວກໍລວກຜັກ ເປັນດອກກະຈຽບກັບດອກແຄ. ນີ້ອາຫານທ່ຽງ ເພາະອາຫານເຊົ້າບໍ່ໄດ້ກິນນະທຸກຄົນເນາະ. ນີ້ກໍຄືອາຫານທ່ຽງຂອງເຮົາ ລາບໝູ ລວກຜັກ ແລ້ວກໍເຂົ້າເຈົ້າ. ລາບໝູ ລວກຜັກ ອາຫານງ່າຍໆເນາະ ອາຫານທ່ຽງເຮົາ. ລາບໝູເປັນຈັ່ງໃດ ແຊບຢູ່ບໍ່? ໂອ້ ດອກແຄ ກະຈຽບ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ມື້ນີ້ເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະຕາຍບ່າວລາວ. ມື້ນີ້ຊິໃຊ້ເງິນ 60 ບາດໃຫ້ຢູ່ໄດ້ໜຶ່ງວັນນະທຸກຄົນເນາະ. ມາເບິ່ງກັນວ່າເຮົາຊິຊື້ອີ່ຫຍັງໄດ້ແດ່ນະທຸກຄົນເນາະ ແລະເຮົາຊິໄດ້ກິນຫຍັງນະທຸກຄົນເນາະ. ເນື່ອງຈາກວ່າມື້ວານນີ້ມັນເປັນວັນຢຸດຂອງເຮົາ ກໍເລີຍໄປຕະຫຼາດທຸກຄົນ. ໃຊ້ເງິນ 2000 ໄປຕະຫຼາດ ໄປຊື້ກັບເຂົ້າມາ ຊື້ອາຫານຂອງສົດມາເກັບໄວ້. ຖ້າທຸກຄົນຢາກເບິ່ງກໍເຂົ້າໄປເບິ່ງໃນຄລິບກ່ອນໜ້ານີ້ໄດ້ເລີຍເນາະ. ໄປຊື້ຂອງສົດມາເກັບໄວ້ ເຮົາກໍເອົາຂອງສົດໄປກິນເນາະ. ແຕ່ເດືອນນີ້ເຮົາຊິບໍ່ເນັ້ນກິນພວກເນື້ອນະທຸກຄົນເນາະ ເຮົາຊິເນັ້ນກິນຜັກເນາະ. ເນື່ອງຈາກວ່າຊ່ວງນີ້ນ້ຳໜັກຂຶ້ນຫຼາຍທຸກຄົນ ຢາກລົດນ້ຳໜັກເນາະ ເຮົາກໍຊິເນັ້ນກິນຜັກເອົາເນາະ ເຮົາຊິບໍ່ເນັ້ນກິນເນື້ອປານໃດເນາະທຸກຄົນເນາະ. ອ່ະ ໄປເບິ່ງນຳກັນວ່າເຮົາຊິໄດ້ຊື້ຫຍັງເພີ່ມເຕີມບໍ່ເນາະທຸກຄົນເນາະ. ຕອນເຊົ້ານີ້ວ່າຊິໄປຍ່າງໄປຊື້ກາເຟດຳທຸກຄົນ ຢູ່ເຊເວັ່ນ ບໍ່ຮູ້ວ່າປະມານເທົ່າໃດເນາະ ແຕ່ວ່າຊື້ຖົງໜຶ່ງມາໜ້າຊິໄດ້ກິນໄດ້ຫຼາຍມື້ເນາະ. ອ່ະ ໄປເບິ່ງກັນເລີຍທຸກຄົນ. ນີ້ກໍບັນຍາກາດຕອນເຊົ້າທຸກຄົນ. ສາເຫດທີ່ຢາກໄປຊື້ກາເຟດຳນະ ເນື່ອງຈາກວ່າເວລາກິນນະ ເວລາງ່ວງນອນນະ ກິນແລ້ວມັນສົດຊື່ນດີເນາະ. ຖ້າຊື້ກາເຟ 3 in 1 ນີ້ບໍ່ໄດ້ທຸກຄົນ ນ້ຳຕານຫຼາຍໆ ກິນແລ້ວອ້ວນນະ. ກໍເລີຍເລືອກຊື້ກາເຟດຳແທນເນາະ ກໍເລີຍຊິຍ່າງໄປຊື້ກາເຟດຳຢູ່ຕອນນີ້. ເມື່ອວານໄປຕະຫຼາດວ່າລົງທຶນ 2000 ໃຫ້ຢູ່ໄດ້ໜຶ່ງເດືອນ ບໍ່ເບິດຊ້ຳທຸກຄົນ ບໍ່ເບິດ 2000 ຊ້ຳ ເບິດຢູ່ປະມານ 1300 ເນາະ. ແລ້ວສ່ວນທີ່ເຫຼືອເຮົາກໍເກັບໄວ້ໃຊ້ນະທຸກຄົນເນາະ ສ່ວນທີ່ເຫຼືອເກັບໄວ້ໃຊ້. ເຮົາກໍຊິບໍ່ໄປຕະຫຼາດອີກແລ້ວທຸກຄົນ ໄປຊື້ກາເຟດຳ. ອ່ະ ໄປເບິ່ງນຳກັນເລີຍທຸກຄົນວ່າເຮົາຊິໄດ້ອີ່ຫຍັງແດ່ເນາະ. ນີ້ກໍເປັນບັນຍາກາດຕອນເຊົ້າໆທຸກຄົນ ພະມາບິນທະບາດຢູ່ເນາະ. ພະກຳລັງເດີນກັບຈາກບິນທະບາດ. ນີ້ກໍຊິເປັນຄົນງານຊາວພະມ້າທຸກຄົນ ຊາວພະມ້າເພິ່ນກໍມາເຮັດງານກໍ່ສ້າງເນາະ ເຫັນບໍ່? ເພິ່ນຊິບັນທຸກມາໃນລົດເຕັມຄັນລົດເລີຍທຸກຄົນ. ນີ້ຊິເປັນໝູ່ບ້ານເນາະ ເອກະລັກຂອງເພິ່ນນີ້ ເພິ່ນກໍຄືເພິ່ນຊິທາກະແປ້ງໄວ້ໃນໜ້າເນາະ ເຫັນບໍ່? ທາກະແປ້ງໄວ້ໃນໜ້າ. ໜ້າຊິເຂົ້າໄປຊື້ຂອງຄືກັນທຸກຄົນ ໜ້າຊິໄປຊື້ກັບເຂົ້າຄືກັນ. ນີ້ແຫຼະຊີວິດຄົນທີ່ມາເຮັດງານແຮງງານຄືກັນເນາະ ອັນນີ້ເຂົ້າໃຈຄວາມຮູ້ສຶກເລີຍ. ພະມ້າບາງຄົນເພິ່ນນິໄສດີນະທຸກຄົນ ເພາະວ່າເວລາຍ່າງກັບເຮົານີ້ ຍ່າງໃນຟຸດບາດແບບນີ້ ບາງຄົນເພິ່ນກໍຊິບໍ່ຍອມຍ່າງໃກ້ເຮົາເດ້ ເພິ່ນຊິຍ່າງຢູ່ພຸ້ນ ຢູ່ລຸ່ມພຸ້ນ ຢູ່ລຸ່ມຖະໜົນພຸ້ນທຸກຄົນ ເພິ່ນຍ່າງຢູ່ລຸ່ມຖະໜົນ. ບັນ ນຍາກາດຕອນເຊົ້າໆກະຊິວຸ່ນວາຍນິດໜຶ່ງເນາະ ເພາະລົດຫຼາຍ ຄົນຫຼາຍເນາະ. ທຸກຄົນ ຫຼັງຈາກທີ່ກັບມາຈາກເຊເວັ່ນນະ ທີ່ພາທຸກຄົນໄປຖ່າຍບັນຍາກາດຊື້ຂອງນະ ໄປຊື້ນີ້ມາ ເນສກາເຟໂກມາ ເປັນກາແຟດຳນະທຸກຄົນນະ. ເຮົາກໍຊິເອົາໄປກິນຢູ່ບ່ອນເຮັດງານເນາະ ເຂົາວ່າສົ່ງໄດ້ 18 ຄັ້ງນະທຸກຄົນ 49 ບາດ ຊ່ວງລົດລາຄາ ຊ່ວງລົດລາຄາ 49 ບາດ. ຕອນເຊົ້າກໍໄປຊື້ແຄ່ນີ້ ແລ້ວກໍກັບເນາະທຸກຄົນເນາະ ກັບມາກິນໝາກແອັບເປິ້ນ. ໝາກແອັບເປິ້ນນີ້ ກໍຄືໄປຕະຫຼາດມື້ວານ ແຟນຊື້ມາໄວ້ໃຫ້ຮຽບຮ້ອຍແລ້ວເນາະ ຕອນເຊົ້າກໍເລີຍບໍ່ໄດ້ຊື້ອີ່ຫຍັງເພີ່ມເຕີມເນາະ ແລ້ວກໍຊື້ແຄ່ນີ້ເນາະ. ອັນນີ້ຄືກິນຕອນເຊົ້າທຸກຄົນ ໃນເງິນ ໃນງົບ 2000 ນະ ໃຊ້ເບິດ 1300 ລວມທັງຊື້ນີ້ນຳທຸກຄົນ ກໍເລີຍບໍ່ໄດ້ຊື້ນະ. ກິນແທນອາຫານເຊົ້າ ເພາະວ່າຕອນເຊົ້າບໍ່ຄ່ອຍໄດ້ກິນເຂົ້າເຊົ້າຢູ່ແລ້ວທຸກຄົນ. ອ່ະ ໄປເບິ່ງຕອນກິນເຂົ້າທ່ຽງກັນເລີຍທຸກຄົນເນາະ ເພື່ອບໍ່ໃຫ້ເປັນການເສຍເວລາເນາະ ວ່າເຮົາຊິໄດ້ເຮັດຫຍັງ ໄດ້ອີ່ຫຍັງກິນເນາະ. ລາບໝູ ເອົາໝູສັບຢູ່ຫ້ອງມາລາບ ແລ້ວກໍລວກຜັກ ເປັນດອກກະຈຽບກັບດອກແຄ ແລ້ວກໍມີຜັກກາດຫື່ນເກົ່າມື້ວານ ທີ່ເຫຼືອຈາກກິນຈາກກ້ອຍ ແລ້ວກໍຍັງຊິມີລວກຜັກກວາງຕຸ້ງອີກ ຜັກກາດກວາງຕຸ້ງ ອັນນີ້ເດ້. ນີ້ອາຫານທ່ຽງ ເພາະອາຫານເຊົ້າບໍ່ໄດ້ກິນນະທຸກຄົນເນາະ. ນີ້ກໍຄືອາຫານທ່ຽງຂອງເຮົາ ລາບໝູ ລວກຜັກ ແລ້ວກໍເຂົ້າເຈົ້າ. ນີ້ລາບໝູທຸກຄົນ ກິນເຂົ້າ ລາບໝູ ລວກຜັກ ອາຫານງ່າຍໆເນາະ ອາຫານທ່ຽງເຮົາ. ລາບໝູເປັນຈັ່ງໃດ ແຊບຢູ່ບໍ່? ໂອ້ໂຫ. ດອກແຄ ກະຈຽບ. ຜັກກາດຂາວເຫຼືອ. ເຮົາກິນລູກຄ້າທີ່ເຂົ້າ. ກະຈຽບນີ້ຢາກແກ່ແດ່ເນາະ. ທຸກຄົນ ຫຼັງຈາກທີ່ກັບມາເຖິງຫ້ອງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ເສຍດາຍມື້ນີ້ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງຕອນເດີນ ຕອນຍ່າງກັບມາເນາະ ເນື່ອງຈາກວ່າຟ້າວມາແດ່ ຟ້າວມາພັກຜ່ອນ ແລ້ວກະຟ້າວມາອາບນ້ຳເນາະ. ເນື່ອງຈາກວ່າມື້ນີ້ກະເລີກງານຄ່ອນຂ້າງເດິກແດ່ເນາະ ລູກຄ້າເຂົ້າຕອນເດິກເນາະ. ມື້ນີ້ກະເບິດເງິນໄປ 60 ບາດທຸກຄົນ ບໍ່ໄດ້ຊື້ອີ່ຫຍັງ. ຫຼັງຈາກທີ່ກິນເຂົ້າຕອນທ່ຽງແລ້ວ ກິນເຂົ້າກັບລາບໝູແລ້ວ ລາບໝູທີ່ເຮົາຖືໄປເຮັດກິນເອງຫັ້ນນະທຸກຄົນ. ຫຼັງຈາກກິນກັບນັ້ນແລ້ວ ແລ້ວກະເຮັດງານຈົນຮອດເວລາເດິກນະທຸກຄົນເນາະ ບໍ່ມີເວລາຖ່າຍຄລິບໃຫ້ທຸກຄົນເບິ່ງນະທຸກຄົນເນາະ. ອ່ະ ທຸກຄົນ ຝາກທຸກຄົນກົດໄລກົດແຊ ແລ້ວກໍກົດຕິດຕາມໃຫ້ເດີທຸກຄົນເດີ. ສຳລັບຄລິບນີ້ກໍລາໄປກ່ອນເນາະ ຊິມາອັບເດດຊີວິດປະຈຳວັນເລື້ອຍໆເນາະ. ຖ້າມັກຄລິບແບບນີ້ກໍກົດຕິດຕາມໄວ້ນະທຸກຄົນເນາະ. ຖ້າຢາກໃຫ້ເຮັດຄລິບອີ່ຫຍັງກໍຄອມເມັນໄວ້ໄດ້ເດີນະທຸກຄົນເນາະ. ສຳລັບຄລິບນີ້ລາໄປກ່ອນ ສະບາຍດີ ສະຫວັດດີຄັບ ບາຍບາຍ.